ມສືບມາໄກ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູສູງລົງຫາລຳຂອງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້ ເຮົາເປັນທະຫານຂອງຊາດລາວ ຍິ່ງໃຫຍ່ ປ້ອງກັນແຜ່ນດິນນີ້ ດ້ວຍຊີວິດ ແລະ ຈິດໃຈ ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮຸ່ງ ຄຳສັດສາບານ ຍັງຕ້ອງໃນໃຈ ເກີດເປັນລູກຜູ້ຊາຍ ຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ ຫຼືມີນ້ຳຕາ ກໍຊິຢືນຢັດໄວ້ເພື່ອລາວຂອງເຮົາ ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ ດ້ວຍຊີວິດ ແລະ ຈິດໃຈ ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮຸ່ງ ເຮົາເດີນໄປພ້ອມກັນ ທະຫານລາວແມ່ນບໍ່ຍອມໄປຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ ຊາດລາວຜູກພັນໄມຕີ ຄວາມສາມັກຄີຮັກພ້ອມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສະມາ ແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາສະໜາ ແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ເຮີ້ຍ ເຮີ້ຍ ກ້າວເດີນໄປພ້ອມກັນ ສຽງກອງດັງສະໜັ່ນແຜ່ນດິນລາວເອີ້ນຫາ ເຮີ້ຍ ເຮີ້ຍ ກ້າວເດີນໄປພ້ອມກັນ ສຽງກອງດັງສະໜັ່ນແຜ່ນດິນລາວເອີ້ນຫາ. ສະບາຍດີເດີພີ່ນ້ອງເດີ ສະບາຍດີທຸກໆທ່ານ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People ເນາະພີ່ນ້ອງເນາະ. ສະຫວັດດີຄັບ Good morning Bonjour ມາແລ້ວເນາະ ເດີ ມາ ສຽງໄດ້ຍິນດີບໍ່ເນາະ? ຕີໜຶ່ງໃຫ້ແດ່ເດີ ຖ້າໄດ້ຍິນດີເນາະ ເພາະວ່າມັນບໍ່ແນ່ໃຈບັນຫາເລື່ອງໄມເນາະ. ສະບາຍດີວຽງໄຊ ສະບາຍດີວຽງແກ້ວ ສະບາຍດີນ້ອງຈັນທະວີ ສະບາຍດີທຸກໆທ່ານພີ່ນ້ອງ ສະບາຍດີແກ້ວສີວິໄລ ສະບາຍດີທ່ານວອນ ສະບາຍດີທ່ານລຽງ ສະບາຍດີບຸນຍໍ ສະບາຍດີເບິດທຸກຄົນເດີພີ່ນ້ອງເດີ. ມາເຂົ້າລາຍການເລີຍເນາະ ມື້ນີ້ເນາະ. ປະເດັນໃນມື້ນີ້ກໍແມ່ນວ່າ ເກມການເມືອງໂລກກຳລັງແບ່ງຂົ້ວ ອຳນາດໂລກໃນປັດຈຸບັນນີ້ ມັນເປັນແນວນັ້ນ. ແລະ ສຳລັບປະເທດລາວເດ ຢູ່ແບບໃດ? ກໍຄືຂ້າພະເຈົ້າເວົ້າມາຕະຫຼອດ. ແຕ່ມາໃນມື້ນີ້ ມື້ວານນີ້ ຫວັງອີ້ ຂ່າວຫວັງອີ້ມາ ໄປເກົາຫຼີເໜືອກ່ອນ ໄປເກົາຫຼີເໜືອແລ້ວມາໃສ? ມາໄທ ມາຫານາຍົກຂອງປະເທດໄທ ທ່ານສຸທິນ ກໍເປັນຂ່າວອື້ກັນພໍສົມຄວນພີ່ນ້ອງ ຂ່າວດັງກັນພໍສົມຄວນ. ເປັນຫຍັງຫວັງອີ້ຈັ່ງມາ? ເພາະຫວັງອີ້ກັງວົນ ຈີນກັງວົນ ກັງວົນທີ່ສຸດໃນເວລານີ້ ເພາະວ່າອາເມລິກາຍຶດເຮືອນ້ຳມັນຈີນ ຍຶດເຮືອນ້ຳມັນຈີນແລ້ວເຫັນອາວຸດ ຍຶດອາວຸດໄດ້ ຈີນສົ່ງອາວຸດໃຫ້ເກົາຫຼີເໜືອ. ອາເມລິກາບໍ່ຢາກເວົ້າ ບໍ່ຢາກໂປ້ງພ້າຍໄປໃສ ແຕ່ວ່າເຂົາຕຽມການ. ມັນສຳຄັນບ່ອນວ່າອາເມລິກາຕຽມການ. ຄັນອາເມລິກາຕຽມການນີ້ ສິງກະໂປ ຊ່ອງແຄບມາລາກາແມ່ນບໍ່? ແລ້ວກະເກາະທູເລ ທີ່ຕັ້ງເປັນລັດຂຶ້ນມາ ອາເມລິກາເຂົ້າໄປມີສ່ວນພົວພັນແນ່ນອນໂລດ. ຝ່າຍທະຫານໄທນີ້ກໍຕ້ອງຄຶດໜັກໃນຕອນນີ້ ຄຶດໜັກ. ອັນນີ້ແມ່ນມາເຖິງເອເຊຍປາຊີຟິກແລ້ວເດີ. ຈາກຕາເວັນອອກກາງນີ້ ຕາເວັນອອກກາງນີ້ ມັນເປັນບັນຫາເລີຍມາຈາກຢູເຄຣນ ເລີຍມາຈາກຕາເວັນອອກກາງ ປາແລັສໄຕນ໌ ເລີຍມາເອເຊຍປາຊີຟິກແລ້ວ. ລຸງເວົ້າມາຕະຫຼອດ ຫຼາຍຄົນກໍວ່າບໍ່ໄດ້ສົນໃຈການບ້ານການເມືອງວ່າຊັ້ນ. ຫຼາຍຄົນບໍ່ສົນໃຈການບ້ານການເມືອງ ແຕ່ວ່າການບ້ານການເມືອງມັນມາຫາເຮົາເອງ. ເຮົາບໍ່ຕ້ອງສົນມັນດອກ ສົງຄາມມັນມາເອງ. ຄັນສົງຄາມມັນມານີ້ ມັນມີກະທົບຫຍັງແດ່? ມັນກະທົບຕໍ່ຊີວິດ ຊັບສິນ ເຮືອນຊານບ້ານຊ່ອງ ໄຮ່ນາຕາກ້າ ເສດຖະກິດ ຊີວິດການເປັນຢູ່ ກະທົບເບິດພີ່ນ້ອງ. ຮະ ສະບາຍດີທ່ານເຣເນ. ໃນຕອນນີ້ ຫວັງອີ້ມາເວົ້າກັບນາຍົກໄທແນວໃດ? ຫ້າມເຈົ້າໄປໃຫ້ອາເມລິການີ້ມາຕັ້ງຖານທັບໃນໄທເດັດຂາດ. ຫວັງອີ້ບອກ ຫວັງອີ້ຢາກດຶງປະເທດໄທເຂົ້າໄປເປັນເພື່ອນ ປະເທດຈີນດຶງປະເທດໄທເຂົ້າໄປເປັນເພື່ອນ ໄປແບບເກົາຫຼີເໜືອ ໄປເປັນໝູ່ເກົາຫຼີເໜືອ ແບບລາວເປັນໝູ່ເກົາຫຼີເໜືອ ຫວຽດນາມເປັນໝູ່ເກົາຫຼີເໜືອ. ແຕ່ວ່າຫວຽດນາມເຂົາພິກລັອກບ່ອນວ່າເຂົາເຂົ້າຂ້າງອາເມລິກາເລື່ອງສົງຄາມນີ້ ເສດຖະກິດກໍຂາຍນຳອາເມລິກາ ຄ້ານຳຈີນ ຫວຽດນາມ. ປະເທດໄທຊິໄປຈັ່ງໃດ? ຂ້າພະເຈົ້າກໍເຄີຍເວົ້າມາແລ້ວ ທະຫານນີ້ມີການພົວພັນກັບອາເມລິກາ ມີຄວາມສຳພັນທີ່ດີກັບອາເມລິກາ ໄປຊ້ອມລົບກັບອາເມລິກາ ຊ້ອມລົບທີ່ຟີລິບປິນກໍໄປ ຊ້ອມຢູ່ໃນເມືອງໄທກໍຊ້ອມ ອາວຸດກໍຊື້ຈາກອາເມລິກາສ່ວນໃຫຍ່ ນາຍທະຫານກໍຮຽນຈົບອອກຈາກອາເມລິກາສ່ວນໃຫຍ່. ແຕ່ພວກທີ່ຕໍ່ຕ້ານອາເມລິການັ້ນ ແມ່ນຖືກການໂຄສະນາຊວນເຊື່ອໃນໄທ. ກໍຊິເລືອກຫຍັງກໍເລືອກແຫຼະ ເຖິງເວລາແລ້ວບາດນີ້. ຖ້າເຈົ້າຈະໄປຕາຍເພື່ອຄອມມິວນິດ ເຈົ້າຈະສ້າງປະເທດໄທເປັນຄອມມິວນິດ ລາວກໍຊິສ້າງປະເທດລາວເປັນຄອມມິວນິດ ກໍມັນສ້າງແລ້ວເດ້ ມັນເປັນແລ້ວເດ້. ແລະອາເມລິກາມາຄັ້ງນີ້ນັ້ນ ແຮງກວ່າເບິດ ສົງຄາມນີ້ແຮງກວ່າຢູ່ໃນຕາເວັນອອກກາງ ແຮງກວ່າຢູ່ໃນຢູເຄຣນໃດ໋. ສົງຄາມຕົວນີ້ ເປັນຫຍັງຈັ່ງວ່າແຮງ? ມັນມີຍີ່ປຸ່ນ ມັນມີເກົາຫຼີໃຕ້ ມັນມີຟີລິບປິນ ມັນມີອິນໂດເນເຊຍ ມັນມີ ພັນທະມິດຂອງເຂົາ ມັນມີອົດສະຕຣາລີຍ. ດັ່ງນັ້ນສົງຄາມຕົວນີ້ ມັນຈະເປັນສົງຄາມໃຫຍ່ສຸດ ເກືອບວ່າເປັນສົງຄາມໂລກນັ້ນແຫຼະ ສົງຄາມໂລກຍ່ອຍໆ. ແລ້ວຈີນຈະຢູ່ໄດ້ຢ່າງໃດ? ພີ່ນ້ອງອ່ານສະພາບການເມືອງຈີນນີ້ນະ ແຕ່ວ່າພວກນິຍົມຈີນຢູ່ໃນໄທນັ້ນ ເຊື່ອວ່າຈີນຊະນະ. ເຂົາເຈົ້າເດົາກັນວ່າຈີນຊະນະ ອາເມລິກາບໍ່ຊະນະດອກ. ພ່າຍແພ້ສົງຄາມໃນອີຣານແລ້ວ ພ່າຍແພ້ສົງຄາມໃນຢູເຄຣນແລ້ວ ພວກຈີນໄທເຂົາເວົ້າໄດ໋. ພວກສາຍຈີນເວົ້າໄດ໋ນີ້ໄດ໋. ແລະຄົນໄທ ພີ່ນ້ອງຄົນໄທຟັງ ຄົນລາວຟັງ ຄົນທົ່ວໂລກຟັງ ແມ່ນບໍ່ແນວນັ້ນ? ພວກເຈົ້າວ່າແມ່ນແນວນັ້ນບໍ່? ອາເມລິກາພ່າຍແພ້ແລ້ວ ອາວຸດເບິດແລ້ວ ອາວຸດໃນຄັງບໍ່ມີແລ້ວ ອາເມລິກາບໍ່ມີແລ້ວ ບໍ່ມີແນວໃດ ງົບປະມານເຂົາສົ່ງຫາກໍສົ່ງອອກໄປ. ປັດຈຸບັນນີ້ນະ ຈີນນັ້ນຂີ້ຊິອອກ ຍ່ຽວຊິອອກແລ້ວ ບໍ່ເຄີຍເຈີສົງຄາມແບບນີ້ມາກ່ອນ. ສົງຄາມກັບຍີ່ປຸ່ນກໍເຈີມາແບບນັ້ນ ບໍ່ໄດ້ລົບຫຼາຍ ເພາະອາເມລິກາປາບກ່ອນ ປາບຍີ່ປຸ່ນ. ແຕ່ມາຄັ້ງນີ້ນະ ຍີ່ປຸ່ນເອົາຄືນແນ່ໆ ຍີ່ປຸ່ນເອົາຄືນແນ່ໆ ນີ້ ເພາະວ່າຍີ່ປຸ່ນກັບອາເມລິກາເຂົາເຂົ້າກັນໄດ້ບາດ. ຕັ້ງແຕ່ກ່ອນກຳລັງແຮງໜຶ່ງ ຍີ່ປຸ່ນມີກຳລັງແຮງໜຶ່ງ ຟາດຕອນນັ້ນ. ມາຕອນນີ້ກາຍເປັນກຳລັງ 10 ເທົ່າ 20 ເທົ່າ ອາເມລິກາກັບຍີ່ປຸ່ນລວມໂຕກັນນີ້ ແລ້ວຍັງມີອິນໂດເນເຊຍອີກ ພີ່ນ້ອງ ແລ້ວຍັງມີພະມ້າອີກ. ພະມ້າເກາະທູເລນີ້ ມາຝ່າຍອາເມລິກາແນ່ນອນ. ບາດນີ້ພະມ້າຝ່າຍມິນອອງລາຍນີ້ໄປຝ່າຍຈີນ. ແລະພວກວ້າກໍໄປຝ່າຍຈີນ. ຝ່າຍໄທເດໄປທາງໃດ? ແມ່ນຈີນໃນໄທນີ້ກໍເບຣກໄວ້ບໍ່ໃຫ້ອາເມລິກາມາຕັ້ງຖານທັບ. ບໍ່ຕັ້ງແນວໃດ? ເຂົາເອົານ້ຳມັນເຂົ້າໄປໄວ້ແລ້ວ ເຂົາເຂົ້າໄປໄວ້ໃນເກາະກະບີແລ້ວ ນ້ຳມັນຫັ້ນນະ ເກັບສະສາງໄວ້ແລ້ວ. ນີ້ແຫຼະພີ່ນ້ອງ. ດັ່ງນັ້ນພີ່ນ້ອງ ໃນຕອນນີ້ ໃນຕອນນີ້ ຂ່າວມາດ່ວນມາໄວທີ່ສຸດເດ້. ຂ່າວໄວທີ່ສຸດເດ້ໃນຕອນນີ້. ຈີນກະວົນກະວາຍແລ້ວ ແລ່ນກະຊັບສຳພັນກັບປະເທດໄທ ແລ່ນກະຊັບສຳພັນກັບຜູ້ນັ້ນຜູ້ນີ້. ອ້າຍລາວແດງນີ້ເພິ່ນຍັງມ່ວນຢູ່ ເພິ່ນຍັງເປັນຈັກຈັ່ນຢູ່. ຂ້າພະເຈົ້າຢ້ານເຫັນຈັກຈັ່ນນີ້ແຫຼະ ຈັກຈັ່ນຊິພາກັນຕາຍ. ໂອ້ຍ ໄວໆນີ້ຖອນ ບັກທອງລຸນມັນຊິໄປຢູ່ໃສນໍ? ພີ່ນ້ອງລູກຫຼານລາວໃນປະເທດ ຕຽມໄວ້ເດີ ຕຽມໄວ້ ຕຽມເອົາຕີນໃຫ້ບັກທອງລຸນຜູ້ລະຕີນລະຕີນ. ຢາກເຫັນ ອ້າຍກໍຢາກເຫັນ ຢາກເຫັນວ່າບັກທອງລຸນນ່ະນະ ທະຫານທີ່ມັນສົ່ງໄປຣັດເຊຍແດ່ ທະຫານທີ່ມັນສົ່ງໄປຊ່ອຍຈີນແດ່ຫັ້ນນະ. ແຕ່ວ່າພວກຫູໜວກຕາບອດ ກອງທັບລາວແດງປັດຈຸບັນນີ້ ທີ່ພວກເຮົາເວົ້ານີ້ນະ ທີ່ພວກເຮົາເວົ້າວ່າປະເທດລາວເປັນຊັ້ນຈັ່ງຊີ້ນີ້ ເພິ່ນວ່າພວກເຮົາຂ່າວບິດເບືອນ ຂ່າວເຟກ ເພິ່ນວ່າເຟກນິວ ບໍ່ມີຄວາມຈິງ ເພິ່ນວ່າໄດ໋. ພວກກອງທັບຂີ້ໝາໄຫຼນີ້ນະ ເອົາວ່າເຟກນິວ ເພິ່ນວ່າ ຂ່າວເພິ່ນນັ້ນດີເບິດ ຜູ້ອື່ນເປັນເຟກນິວ. ຂ່າວຂອງລາວແດງຂີ້ຕົວະຫັ້ນນະ ພັກລັດຂີ້ຕົວະຫັ້ນນະ ຂາຍປະເທດໄປກິນຫັ້ນນະ ລັດຖະບານຈອມປອມຫັ້ນ ລັດຖະບານຂີ້ຮົ່ວຫັ້ນນະ ຂາຍແມ່ຈ້າງນາງເລງກິນຫັ້ນນະ.